ໃນລະຫວ່າງວັນທີ 19 ຫາ 25 ພຶດສະພາ 2024 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບພະແນກອຸດສາຫະກຳ ແລະ ການຄ້າ ແຂວງສະຫວັນນະເຂດ, ແຂວງສາລະວັນ, ແຂວງເຊກອງ, ແຂວງຈຳປາສັກ ແລະ ແຂວງອັດຕະປື ໄດ້ລົງຕິດຕາມກວດກາ ແລະ ຊຸກຍູ້ບັນດາຫົວໜ່ວຍຜູ້ປະກອບກິດຈະການຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ຈນກ ຢູ່ຫ້າແຂວງດັ່ງກ່າວ ທີ່ໄດ້ຮັບສິນເຊື່ອບ້ວງເງິນປະກອບທຶນຂອງລັດໃຫ້ ທສວ ໂດຍຜ່ານຫ້າທະນາຄານທຸລະກິດທີ່ເປັນຄູ່ຮ່ວມມືກັບ ທສວ ຄື ທະນາຄານໄຊງ່ອນເຖືອງຕິນລາວ, ທະນາຄານພັດທະນາລາວ, ທະນາຄານມາລຸຮານເຈແປນລາວ, ທະນາຄານການຄ້າຕ່າງປະເທດລາວມະຫາຊົນ ແລະ ທະນາຄານຮ່ວມທຸລະກິດລາວຫວຽດ, ລວມທັງໝົດ 19 ຫົວໜ່ວຍ, ເຊິ່ງປະກອບມີຂະແໜງກະສິກຳເຈັດຫົວໜ່ວຍ, ຂະແໜງອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳຫົກຫົວໜ່ວຍ ແລະ ຂະແໜງບໍລິການຕິດພັນກັບການທ່ອງທ່ຽວຫົກຫົວໜ່ວຍ ຄື ໜຶ່ງ ວິສາຫະກິດສ່ວນບຸກຄົນໂຮງງານເກືອແກ້ງກອກ ແຂວງສະຫວັນນະເຂດ, ສອງ ວິສາຫະກິດສ່ວນບຸກຄົນທ້າວສຸບັນ ບໍລິການຂົນສົ່ງ, ໂຮງສີເຂົ້າ ແລະ ເກັບຊື້ຈຳໜ່າຍເຂົ້າ ແຂວງສະຫວັນນະເຂດ, ສາມ ຟາມລ້ຽງໝູພັນຊີ້ນ ແລະ ຜະລິດໝູພັນບົວສະຫວັນ ແຂວງສະຫວັນນະເຂດ, ສີ່ ບໍລິສັດເຫຼົ້າຂາວເມືອງຄົງເຊໂດນ ຈຳກັດຜູ້ດຽວ ແຂວງສາລະວັນ, ຫ້າ ບໍລິສັດ BSK ຈຳກັດຜູ້ດຽວ ແຂວງສາລະວັນ, ຫົກ ນາງຄຳປູກຝັງລ້ຽງສັດສ່ວນບຸກຄົນ ແຂວງສາລະວັນ, ເຈັດ ຟາມລ້ຽງໝູເປັນສິນຄ້າ ແຂວງສາລະວັນ, ແປດ ບໍລິສັດອິນແປງການຄ້າຂາອອກຂາເຂົ້າ ຈຳກັດຜູ້ດຽວ ແຂວງເຊກອງ, ເກົ້າ ທ່າແຕງຟາມ ແລະ ຣີສອດສ່ວນບຸກຄົນ ແຂວງເຊກອງ, 10 ໂຮງງານຜະລິດໂສມສະກັດວີແຄສ່ວນບຸກຄົນ ແຂວງເຊກອງ, 11 ແສງລຳຟາມຄົບວົງຈອນສ່ວນບຸກຄົນ ແຂວງເຊກອງ, 12 ວິສາຫະກິດສ່ວນບຸກຄົນຮ້ານອາຫານຕາຕ້າ 69 ແຂວງອັດຕະປື, 13 ບໍລິສັດບົວລະພາພັດທະນາກະສິກຳຂາອອກຂາເຂົ້າ ຈຳກັດຜູ້ດຽວ ແຂວງອັດຕະປື, 14 ບໍລິສັດ ANP ການຄ້າຂາອອກຂາເຂົ້າ ສົ່ງເສີມເກັບຊື້ຜະລິດຕະພັນກະສິກຳ ແລະ ຫັດຖະກຳ ຈຳກັດຜູ້ດຽວ ແຂວງອັດຕະປື, 15 ວິສາຫະກິດສ່ວນບຸກຄົນຮ້ານອາຫານໄຊຍະວົງ ແຂວງຈຳປາສັກ, 16 ບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຈຳກັດຜູ້ດຽວ ແຂວງຈຳປາສັກ, 17 ບໍລິສັດຄຳແກ້ວລັດຕະນະໄຊ ແຂວງຈຳປາສັກ, 18 ໂຄງການລ້ຽງປານິນໝັນໃນກະຊັງແສງສະຫວັນສ່ວນບຸກຄົນ ແຂວງຈຳປາສັກ, 19 ຮ້ານອາຫານ ແລະ ຣີສອດມະນີດາສ່ວນບຸກຄົນ ແຂວງຈຳປາສັກ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າ ຈນກ ນຳໃຊ້ທຶນຖືກຕ້ອງຕາມເປົ້າໝາຍ, ຊຶ່ງສາມາດສະໜອງສິນຄ້າໃຫ້ຕະຫຼາດພາຍໃນໄດ້ຫຼາຍພໍສົມຄວນ, ເປັນຕົ້ນແມ່ນ ວິສາຫະກິດປະກອບກິດຈະການລ້ຽງໝູ ຈຳນວນສອງຫົວໜ່ວຍ ສາມາດສະໜອງໝູພັນຊີ້ນໄດ້ 4,800 ໂຕຕໍ່ປີ ແລະ ສະໜອງລູກໝູນ້ອຍໄດ້ 12,000 ໂຕຕໍ່ປີ, ຈຳໜ່າຍຕະຫຼາດພາຍໃນ. ວິສາຫະກິດປະກອບກິດຈະການລ້ຽງປາ ຈຳນວນສອງຫົວໜ່ວຍ ສາມາດຜະລິດສະໜອງປາໃຫຍ່ເຂົ້າໃນຕະຫຼາດພາຍໃນ ສະເລ່ຍໄດ້ 43 ຕົ້ນຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໄກ່ພັນໄຂ່ ຈຳນວນສອງຫົວໜ່ວຍ ສາມາດສະໜອງໄຂ່ເຂົ້າຕະຫຼາດພາຍໃນໄດ້ 40,800 ແຕະຕໍ່ປີ. ວິສາຫະກິດປະກອບກິດຈະການລ້ຽງງົວ, ຄວາຍ ແລະ ແບ້ ຈຳນວນໜຶ່ງຫົວໜ່ວຍ ສາມາດໝູນວຽນທຶນໂດຍການເກັບຊື້ງົວໄດ້ 17 ໂຕ, ຄວາຍເຈັດໂຕ ແລະ ແບ້ 75 ໂຕ ເພື່ອນຳມາລ້ຽງ ແລະ ຈຳໜ່າຍອອກເປັນທຶນໝູນວຽນດຳເນີນທຸລະກິດ. ວິສາຫະກິດປະກອບກິດຈະການໂຮງສີເຂົ້າ ຈຳນວນໜຶ່ງຫົວໜ່ວຍ ສາມາດເກັບຊື້ເຂົ້າເປືອກເພື່ອສີສົ່ງຂາຍ ແລະ ສະເລ່ຍໄດ້ 20 ຕົ້ນຕໍ່ມື້ ໂດຍຈຳໜ່າຍຕະຫຼາດພາຍໃນ ແລະ ສົ່ງອອກຕ່າງປະເທດ ສສ ຫວຽດນາມ. ວິສາຫະກິດປະກອບກິດຈະການການບໍລິການຮ້ານອາຫານ ແລະ ບ່ອນພັກແຮມ ທີ່ຕິດພັນກັບການທ່ອງທ່ຽວ ຈຳນວນຫົກຫົວໜ່ວຍ ນຳໃຊ້ທຶນເພື່ອປັບປຸງ ແລະ ກໍ່ສ້າງໂຄງລ່າງພື້ນຖານ, ສາມາດປຸກສ້າງຫ້ອງພັກໄດ້ 48 ຫ້ອງ, ຫ້ອງລັອບບີ້ ແລະ ຮ້ານອາຫານລວມສອງຫຼັງ, ປັບປຸງຕໍ່ເຕີມຮ້ານສີ່ຫຼັງ ເພື່ອໃຫ້ໄດ້ມາດຕະຖານ ແລະ ຍົກລະດັບການບໍລິການສູງຂຶ້ນ. ວິສາຫະກິດປະກອບກິດຈະການອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳ ຈຳນວນສີ່ຫົວໜ່ວຍ ສາມາດປຸກສ້າງໂຮງງານຜະລິດເຫຼົ້າວາຍໄດ້ໜຶ່ງຫຼັງ, ຫ້ອງວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງຫຼັງ, ປັບປຸງຫ້ອງຜະລິດສອງຫ້ອງ, ຊ ຊື້ເຄື່ອງຈັກບັນຈຸພັນ ແລະ ຫຸ້ມຫໍ່ສີ່ເຄື່ອງ, ຊື້ຈັກປັ່ນ, ຈັກລ້າງ ແລະ ເຄື່ອງສະກັດລວມສາມເຄື່ອງ, ຊື້ລົດຂົນສົ່ງ ແລະ ລົດຍົກໂຟກລິບລວມສອງຄັນ ແລະ ວິສາຫະກິດປະກອບກິດຈະການອຸດສາຫະກຳປຸງແຕ່ງຜະລິດເກືອໜຶ່ງຫົວໜ່ວຍ, ສາມາດປຸກສ້າງໂຮງເຮືອນຮົ່ມລານຕາກເກືອໄດ້ 20 ຫຼັງ, ປູພື້ນແຜ່ນຜ້າຢາງໂຮງເກືອໄດ້ສີ່ກໍ່ ຫຼື 5,600 ຕາແມັດ.